ຳມັນກຳລັງມັດຢູ່. ນີ້ແບຣນຂອງເຮົາເອງເດີ. ອັນນີ້ແບຣນຂອງມີຕູ້ເອງເດີ MT ນີ້ເຫັນບໍ່? ວ້າວ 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 ເບິ່ງ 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 ເບິ່ງ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນີ້ຄືຫຼາຍໆຄົນຮູ້ເນາະວ່າ ທຸກໆມື້ນີ້ທີ່ເຮົາຫາຍໄປນີ້ເຮັດຫຍັງ ກໍຄືເວລາມື້ຄັນວ່າຢູ່ບ້ານກໍເຮົາຊິໄດ້ໄປສົ່ງຂອງຢ່າງນີ້ ເພາະວ່າເຈົ້າຜູ້ຂາຍຂອງອອນລາຍເນາະ. ຄືຕອນນີ້ເຮົາຊິໄດ້ໄປສອງບໍລິສັດເນາະ ບໍລິສັດຂົນສົ່ງຮຸ່ງອະລຸນ ແລ້ວກໍອະນຸສິດ ຕ້ອງໄດ້ເຂົ້າໄປໃນເມືອງ ແລ້ວກໍເອົາຕົວນີ້ໄປຝາກ ແລ້ວກໍເອົາເຄື່ອງທີ່ສັ່ງມານີ້ເອົາກັບມາ ປະມານນີ້ນະທຸກຄົນ. ເວລາມື້ຂອງເຮົາເນາະ ນີ້ ນີ້ສັກຄູ່ ນີ້ເດີ ນີ້ວິຕາມິນຂອງເດັກນ້ອຍເນາະ ນີ້ເຮົາໄປຝາກ ແລ້ວກໍຈະໄດ້ ຂາກັບມາກໍໄດ້ເອົາເຄື່ອງທີ່ເຈົ້າຄູສັ່ງໄວ້ກັບມາ ມາຂາຍຕໍ່ອີກເນາະ. ໂອ້ຍ ຊ່ວງນີ້ໜ້າຝົນທຸກຄົນເອີຍ ລົດຈັກເຈົ້າຄູໄປ. ກໍຂາກັບກໍຊິເອົາອັນເຄື່ອງກັບມາ ມື້ນີ້ເຄື່ອງຫຼາຍ ປະມານສາມແກັດ ເຈົ້າຄູສັ່ງເຄື່ອງມາຂາຍຕໍ່ຫັ້ນນະ. ບັນຍາກາດໜ້າຝົນ ປະມານນີ້ເດີທຸກຄົນ. ນີ້ ຕອນນີ້ເຮົາເອົາອັນໄມ້ໄຜ່ນີ້ມາອ້ອມ ມາລ້ອມຮົ້ວ ອ້ອມກັ້ນເພິ່ນ ອ້ອມທັງບ້ານເລີຍ. ບໍ່ໄດ້ຖ່າຍໃຫ້ FC ເບິ່ງດົນແລ້ວ. ແລ້ວກໍໜ້າບ້ານກໍຊິມີດອກໄມ້ແບບນີ້ຫຼາຍໆ ທຸກໆ ກ່ອນຊິໄປເຮົາຊິຣີວິວນີ້ ແລ້ວກໍຜັກຫອມບົວປູກໄວ້ ແລ້ວກະນີ້ໜ້າເຮືອນນີ້ກໍຈະມີສວນນ້ອຍໆ ປູກໄວ້ຫຼາຍຊະນິດ ມີອ້ອຍ ມີຫົວສີໄຄ ມີໝາກຫຸ່ງ ມີເຫັດ ແລ້ວກໍມີຜັກຫອມປູກໄວ້ຫຼາຍ ຜັກຂານີ້ ຫາມາປູກ ນີ້ຄື ແລ້ວກະອັນນີ້ຄືໝາກເຜັດ ກຳລັງຫາກໍປູກ ຍັງບໍ່ເປັນຫຍັງເທື່ອ. ຢາກເດີທຸກຄົນເດີ. ແລ້ວຕົ້ນທີ່ເຫັນນີ້ຈະເປັນຕົ້ນຊາ ຕົ້ນຊາດັ້ງເດີມ ບໍ່ແມ່ນເຮົາປູກ ຕົ້ນຊາເດີມຢູ່ແລ້ວນະ. ເຈົ້າຂອງດິນເກົ່ານີ້ກໍປູກໄວ້ ຕໍ່ມາແລ້ວກໍພໍດີເຮົາຕັດຖິ້ມ ມັນກໍອອກມາ ອອກມາເດ້. ຊານີ້ມັນມີວັນຕາຍ. ແລ້ວຕອນນີ້ ນີ້ຄືຜັກເອົາໄວ້ກັບລາບກັບອັນນັ້ນ ເປັນຜັກຫຍັງ ບົ້ງເດ້ ຫອມ ຫຼາຍແນວປູກໄວ້. ແລ້ວກໍນີ້ ໜ້າເຮືອນກໍມີໝາກແຂ້ນ ນີ້ຂຶ້ນທຳມະຊາດເລີຍ ເປັນໄປກິນທຸກມື້ທຸກມື້ນີ້ ໝາກຫຼາຍສຸດ. ບັນຍາກາດ ແລ້ວກໍລ້ອມຮົ້ວຕົວນີ້ນີ້ ເອົາອັນຕົ້ນນັ້ນ ເຂົາເອີ້ນຕົ້ນຫຍັງວະ ມາເປັນເສົາເນາະ ມາເປັນຫຼັກມັນ. ຕອນນີ້ມັນກໍຂຶ້ນໝົດ ດຽວອີກປະມານ 6-7 ເດືອນກວ່າ ມັນກໍຊິກາຍເປັນຕົ້ນໄມ້ ກາຍເປັນປ່ານີ້. ເສົາຕົວນີ້ ນີ້ເປັນອາໂວຄາໂດປູກໄວ້ ແລ້ວກໍມີຕົ້ນຊາອີກ ມີຊາເຮົາປູກເປັນແຖວໄວ້ ເປັນຮົ້ວອີກຊັ້ນໜຶ່ງ ເປັນສອງຊັ້ນ. ນີ້ບໍ່ແນ່ໃຈວ່າເຂົາເອີ້ນຕົ້ນຫຍັງ ເວລາຕົ້ນແງ່ມານີ້ມີຕົວບົ້ງ ມີຕົວຫຍັງຫຼາຍເຂົ້າ ແຕ່ວ່າບໍ່ໄດ້ປູກໃກ້ໆເຮືອນເນາະ ເຮັດເປັນຫຼັກຮົ້ວ ຫຼັກຮົ້ວກໍກາຍເປັນຮົ້ວແລ້ວເດີ ອະນາຄົດເນາະ. ໂອເຄທຸກຄົນ ໄປກັນ. ເຮືອນແມ່ເຖົ້າຢູ່ເທິງພຸ້ນເດີທຸກຄົນເດີ ເຮືອນເກົ່າເຮົາ. ແມ່ເຖົ້າບໍ່ຄ່ອຍຢູ່ເຮືອນ ເລາະປູເລາະປາ. ສ່ວນອາກີນ້ອຍກັບຄຳວັນນີ້ໄປຢູ່ເມືອງລະ ເຮັດຄົນສູງຄືກັນ. ທຸກຄົນ ຕອນນີ້ເຮົາກໍມາເຖິງບ່ອນຢູ່ຂອງຄຳວັນແລ້ວເດີທຸກຄົນເດີ. ຢູ່ເມືອງເຮັດຄົນສູງ ຄົນສູງອັນນີ້ສາຂາຢູນີເທວ ຢູນີເທວໂຕນີ້ເປັນເຈົ້າຂອງດຽວກັບບໍລິສັດອັນເບີໂທນີ້ເດີ ເບີໂທລາວ. ເອີ ໃຫຍ່ແລ້ວ ຮູ້ໄໝ ອ້ວນສຸດໄດ້ທັງໃດ. ຈັກເດືອນແລ້ວ? 6 ເດືອນແລ້ວ ມຶງແມ່ ອ້ວນສຸດອະ. ເສື້ອມັນນີ້ ນ້ອງຂວັນນຸ່ງໄດ້ສະບາຍເລີຍ. ເອີ ລາເຂົາເອົາເຄື່ອງມາ ເຂົາກໍຊິເອົາມາປະ ອັນນີ້ເດີ ຄົນສູງຢູ່ລາວ. ແລ້ວກໍນີ້ ວັນນີ້ເຮັດ ອັນນີ້ບ່ອນອັນສັກລາຍ ເປັນບ່ອນສັກລາຍເດີທຸກຄົນເດີ. ມືໃຫຍ່ສຸດ. ນີ້ທຸກຄົນ ມື້ນີ້ສາມແກັດ ຄິດວ່າຕັງບໍ່ໝົດ ເອົາອັນຄຳວັນມານຳ ແຕ່ວ່າຕັງກັບໄດ້ຢູ່ຄົນດຽວກໍ ນີ້ ຄຳວັນກຳລັງມັດຢູ່. ອັນນີ້ຂອງສາວຄູ ແລ້ວກໍອັນນີ້ຂອງເຮົາ. ອັນນີ້ອີກບໍລິສັດໜຶ່ງເດີທຸກຄົນເດີ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ເວລາແລ້ວ. ອັນນີ້ສອງອັນ ແລ້ວກໍສາມແກັດນີ້ ໜ້າຈະເປັນພວກຢາ ຢາສະໝຸນໄພນະ ຂອງສາວຄູເອງອັນນີ້ນະ. ບໍ່ແນ່ໃຈ ໄດ້ໄປຮອດເຮືອນແລ້ວຄ່ອຍແກະ. ອາຍາ ຈັບໄວ້ ຈັບໄວ້. ນີ້ ຫຼັງຈາກເອົາມາຮອດເຮືອນແລ້ວກໍນີ້ ເຮົາກໍຊິເປີດ. ໂອ້ ມີຕົວໜຶ່ງຮົ່ວຕິ ຄືວ່າອັນໜຶ່ງແຕກຕິ ຫຼືວ່າຈັ່ງໃດ? ອັນນີ້ອັນດຽວກັນນະ ລຸ້ນດຽວກັນນະ. ບໍ່ ນີ້ຢາດີກະເພາະ. ນີ້ໆໆໆ ນີ້ແບຣນຂອງເຮົາເອງເດີ. ອັນນີ້ແບຣນຂອງມີຕູ້ເອງເດີ MT ນີ້ເຫັນບໍ່? ຢາເປັນຫຍັງເກາະ? ຢາແນະນຳເດີ. ຢາບຳລຸງ ຢາສະໝຸນໄພ ຮັກສາພາຍໃນຜູ້ຍິງຫັ້ນ. ຢາສະໝຸນໄພຮັກສາພາຍໃນຂອງຜູ້ຍິງ ສະໝຸນໄພຟື້ນຟູຮ່າງກາຍຜູ້ຍິງ MT. ລົມເຂົ້າ ເຈັບທ້ອງນ້ອຍ ມົດລູກ ເຈັບມົດລູກ ອີ່ຫຍັງນະ ເອົາໂຕນີ້ໄປກິນ. ນີ້ ນີ້ ອັນນີ້ຂາຍແນວໃດ? ຕຸກລະ 89,000. ຕຸກລະ 89,000 ເດີທຸກຄົນເດີ. ອັນນີ້ຫາກໍມາໃນຂອງສາວຄູ. ມີເດັກນ້ອຍໃຫ້ ຕອນນີ້ເອົາມາຈັກຂວດອັນນີ້? ເອົາມາ 100 ປາຍ. ອ້າວ ບໍ່ແມ່ນ 200 ອະ? ດຽວນີ້ເອົາມາ 100 ປາຍ. ທະຍອຍເອົາມານະ ທະຍອຍເອົາມາ. ຜະລິດ 500 ຂວດ ຜະລິດ 500 ຂວດນີ້ ເປັນໂຮງງານເລີຍເນາະ. ຜະລິດໂຮງງານຢູ່ຝັ່ງໄທຕິ? ຢູ່ລາວ. ອັນນີ້ສະໝຸນໄພລາວ ອັນນີ້ເປັນສະໝຸນໄພລາວອັນນີ້ ສະໝຸນໄພ. ນີ້ເດີທຸກຄົນເດີ ຕຸກລະ 89,000 ເດີທຸກຄົນ. ຜູ້ໃດມີບັນຫາເລື່ອງພາຍໃນຂອງຜູ້ຍິງ ລົງເຂົ້າແມ່ນຫຍັງເບາະ ແມ່ນຫຍັງ ນີ້ ຫາມີຢູ່ພີ້ເດີ ຫຼາຍໆຢ່າງເນາະ. ສັບພະຄຸນກໍຄືຂອງຜູ້ຍິງ ພາຍໃນຂອງຜູ້ຍິງນີ້ ເຫັນບໍ່? 89,000 ເດີທຸກຄົນເດີ. ເປັນສະໝຸນໄພທຳມະຊາດ ປະມານນີ້ທຸກຄົນ ແຕ່ລະມື້ກະ. ຕອນນີ້ນ້ອງຂອງຂວັນກໍໄປຢູ່ນຳພຸ້ນແລ້ວ ໄປຢູ່ນຳແມ່ເຖົ້າແລ້ວ. ມີແຕ່ສອງຜົວເມຍກັບລູກນ້ອຍຜູ້ໜຶ່ງ. ນີ້ ແລ້ວກໍເຮົາມີສະໝຸນໄພນີ້ອີກເນາະ ຂອງນີ້ຂອງອາຄານ້ອຍເດີທຸກຄົນເດີ. ນີ້ ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງສົດໆ ນ້ຳເຜິ້ງຈາກທຳມະຊາດເລີຍໂຕນີ້ ເຮົາໄປເອົາມາເອງເນາະ. ມີຂາຍເດີ ມີຂາຍເດີ. ນີ້ກໍສະໝຸນໄພ ນີ້ຂອງສາວຄູຂາຍ. ແລ້ວກໍນີ້ກໍມີສະໝຸນໄພນີ້ ນີ້ ຍັງສອງຂວດເດີ ເອົາໄປໄດ້ ເອົາໄປໄດ້ນີ້ນະ. ສະໝຸນໄພມີໂສມກັບມີອັນ ແມ່ນຫຍັງກໍ ນ້ຳມັນເຍືອງ ນ້ຳມັນຫຼຽງຜານະ ກັບອັນເອນມັນ ສະໝຸນໄພຊັ້ນດີເລີຍໂຕນີ້ນະ ບຳລຸງຮ່າງກາຍ ຟື້ນຟູຮ່າງກາຍ. ເປັນເຈັບຫົວເຂົ່າ ເຈັບຂໍ້ເອັນ ເຈັບເປັນຜະດຸງຄໍ ແມ່ນຫຍັງໂຕນີ້ເນາະ ແນະນຳໃຊ້ໂຕນີ້ເນາະ. ມີໄດ້ສອງຂວດ ເອົາໄປໝົດແລ້ວ. ເອ້ ລູກສາວຫຼ້າເຮົາຕື່ນແລ້ວ ເບບີ ເບບີ ວ້າວ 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 ເບິ່ງ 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 ເຮີ້ຍ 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 ເບບີ ຜູ້ນີ້ອ້ວນໆ ໜ້າຈະບໍ່ຄືຂອງຂວັນ. ຕອນນີ້ຂອງຂວັນບໍ່ຢູ່ ຂອງຂວັນໄປຢູ່ເມືອງສິງລະ. ໂອເຄ ທຸກຄົນ ປະມານນີ້ທຸກຄົນເອີຍ ແຕ່ລະມື້ກະຢູ່ແຕ່ເຮືອນນະ ຊ່ວງນີ້ໜ້າຝົນເດ້. ຢ່າລືມສະໜັບສະໜູນຊ່ວຍສາວຄູເດີ MT MT ສະໝຸນໄພ. ຝັ່ງໄທກໍຝາກໄດ້ຄືກັນເດີ ວ່າຄ່າຝາກຄ່ອນຂ້າງແພງ.